ສະບາຍດີ. ສຳລັບວິດີໂອນີ້ເນາະ ເຮົາຈະມາຮຽນຮູ້ພື້ນຖານເບື້ອງຕົ້ນກ່ອນຈະເຂົ້າເທຣດເລີຍ. ເຮົາຕ້ອງມາທຳຄວາມເຂົ້າໃຈກ່ອນເນາະ ເນື່ອງຈາກເຮົາເທຣດຫັ້ນນະ ໂຕທີ່ເຮົາຈະເທຣດນີ້ມັນເປັນກຣາຟແທ່ງທຽນ. ສະນັ້ນເຮົາຕ້ອງມາທຳຄວາມເຂົ້າໃຈກ່ອນວ່າກຣາຟແທ່ງທຽນແມ່ນຫຍັງ. ໃນນີ້ເນາະ ເຮົາສະຫຼຸບມາວ່າກຣາຟແທ່ງທຽນນີ້ ຖ້າຫາກວ່າເອີ້ນອີກຊື່ໜຶ່ງເນາະ ຈະໄດ້ຍິນດອກ ຈະໄດ້ຍິນກັນຫຼາຍໆກ່ອນດອກ ແບບວ່າຄົນທີ່ວ່າເທຣດເນາະ ຄົນຕ່າງປະເທດອີ່ຫຍັງ ເຂົາຈະເອີ້ນວ່າ candlestick chart ຫຼືວ່າໂຕນີ້ກໍໄປປຽບທຽບກັບອີກຫຼາຍໆອັນເນາະ ໃນກ່ຽວກັບການປຽບທຽບລາຄາໃນການຊື້ຂາຍ ບໍ່ວ່າຈະເປັນທອງຄຳ, ນ້ຳມັນ, ພວກຫຸ້ນອີ່ຫຍັງຕ່າງໆ ກໍໃຊ້ກຣາຟຄືກັນ ກໍຄື candlestick ຫຼືວ່າຊາດອີ່ຫຍັງຕ່າງໆ ກໍວ່າກັນໄປເນາະ. ຊຶ່ງພາສາລາວເຮົາເອີ້ນວ່າກຣາຟແທ່ງທຽນ ຫຼືວ່າກຣາຟແທ່ງທຽນນັ້ນແຫຼະເນາະ. ແຕ່ວ່າໃນພາສາອັງກິດເພິ່ນຈະເອີ້ນວ່າ candlestick chart ນັ້ນເອງ ຄືໂຕນີ້ເນາະ. ຊຶ່ງວ່າເປັນກຣາຟທີ່ເກີດຂຶ້ນຈາກການນຳໃຊ້ ຈະເກີດຂຶ້ນຈາກການນຳຂໍ້ມູນຂອງລາຄາໃນການຊື້ຂາຍໃນຊ່ວງເວລາທີ່ກຳນົດໄວ້ເນາະ ກໍຄືວ່າອັນນີ້ຈະເປັນຊ່ວງເວລາເນາະ ຫຼືວ່າ time frame ນັ້ນເອງ. ບາງຊ່ວງເວລາ ຫຼືວ່າບາງກຣາຟ ບາງແທ່ງທຽນ ກໍກຳນົດແທ່ງລະ 15 ນາທີ, ແທ່ງລະຊົ່ວໂມງ, ແທ່ງລະ 1 ເດືອນ, ແທ່ງລະປີ ຈັ່ງຊີ້ນະ ແລ້ວແຕ່ເນາະ ແລ້ວແຕ່ອັນເວັບໄຊນັ້ນໆ ແລ້ວແຕ່ exchange ນັ້ນໆ ຈະກຳນົດວ່າແທ່ງທຽນນັ້ນຈະ time frame ເທົ່າໃດ. ໂອເຄ ມາສະແດງໃນຮູບແບບທີ່ວ່າງ່າຍຕໍ່ການແປຄວາມໝາຍ ແລະ ນຳໃຊ້ງານ ໂດຍຍັງໄດ້ຮັບຂໍ້ມູນກ່ຽວກັບລາຄາທີ່ສຳຄັນແບບຄົບຖ້ວນນະ ຢ່າງຄົບຖ້ວນ ກໍຄືວ່າຈະກ່ຽວກັບແທ່ງທຽນນີ້ ເຂົາເຈົ້າຈະໃຊ້ປຽບທຽບລາຄາ ວ່າຊັ້ນຊະ ໃນການຊື້ຂາຍ ວ່າແທ່ງສີແດງແທນໃຫ້ກັບລາຄາຫຍັງ ແລະ ແທ່ງສີຂຽວແທນໃຫ້ກັບລາຄາຫຍັງ ໂດຍລະອຽດເນາະ. ເຮົາຈະມາເບິ່ງໂຕນີ້. ຫຼາຍຄົນເຂົ້າມາເຫັນຄັ້ງແລກກໍຈະເຫັນເປັນໄອ້ຂີດສີ່ຫຼ່ຽມ ເປັນບລັອກ ເປັນບລັອກເນາະ ແມ່ນບໍ່? ໄອ້ປະມານໄອ້ສີແດງຈັ່ງຊີ້ເນາະ ຫຼືວ່າຈັ່ງຊີ້ເນາະ ຂຶ້ນລົງປະມານນີ້. ແລ້ວກະນອກຈາກສີແດງແລ້ວກະຈະມີຫຍັງ? ຂຽວແມ່ນບໍ່? ກະວ່າກັນໄປ ປະມານນີ້. ນີ້ຄືແທ່ງທຽນ. ບາດນີ້ເຮົາຈະມາເບິ່ງວ່າແທ່ງທຽນສີແດງແທນໃຫ້ກັບຫຍັງ ແລະ ແທ່ງທຽນສີຂຽວແທນໃຫ້ກັບຫຍັງ. ໂອເຄ ດຽວລຶບກ່ອນເນາະ ໂຕນີ້. ໂອເຄ ສຳລັບເຮົາຈະມາແບ່ງແຍກອອກເປັນສອງຢ່າງເນາະ ຊື້ແລ້ວກະຂາຍ. ຊຶ່ງແທ່ງທຽນສີຂຽວນີ້ເນາະ ແທ່ງທຽນສີຂຽວໂຕນີ້ແທນໃຫ້ກັບຊື້ ນັ້ນກໍຄື buy. ແທ່ງທຽນສີແດງແທນໃຫ້ກັບ sell ເນາະ. ໂອເຄ ໂອເຄ ໃສ່ເປັນສີຂຽວດີກວ່າເນາະ. ແທນໃຫ້ກັບ sell ຕຶບ ມາເບິ່ງກັນວ່າ buy ເຮົາຈະອະທິບາຍຝັ່ງເບື້ອງ buy ກ່ອນເນາະ. ຝັ່ງເບື້ອງ buy ນີ້ນະ ໃຫ້ທຸກຄົນສັງເກດເນາະ ພາກສ່ວນນີ້ ນີ້ ພາກສ່ວນນີ້ ມາສັງເກດອັນແທ່ງທຽນກ່ອນເນາະ ເຂົາຈະເອີ້ນວ່າລຳທຽນ ຫຼືວ່າເນື້ອທຽນເນາະ. ສ່ວນພາກສ່ວນນີ້ເນາະ ເຂົາເອີ້ນວ່າໄສ້ທຽນເນາະ ທາງເທິງ ແລະ ອັນນີ້ກໍຄືກັນ ອັນນີ້ກໍຄືໄສ້ທຽນຄືກັນເນາະ ທາງລຸ່ມ. ແລ້ວບັດນີ້ ອັນນີ້ພາສາສັບບ້ານໆເຮົາເດີ. ບັດນີ້ສັບທາງການມາເບິ່ງກັນນະ. ພາກສ່ວນນີ້ກໍຈະເປັນເນື້ອທຽນ ຫຼືວ່າລຳທຽນນັ້ນແຫຼະເນາະ. ຢູ່ໃນນີ້ຈະບົ່ງບອກຫຍັງ? ມາເບິ່ງພາກສ່ວນນີ້ເນາະ ໂດຍລວມນະ ໂດຍລວມ ຖ້າຫາກວ່າເປັນແທ່ງທຽນ buy ລາຄາປິດຕ້ອງສູງກວ່າລາຄາເປີດ. ໂອເຄ ລາຄາເປີດຢູ່ໃສ? ລາຄາປິດຢູ່ໃສ? ມາເບິ່ງກັນ. ສຳລັບແທ່ງທຽນ buy ລາຄາເປີດຈະຢູ່ນີ້ນະ ເຫັນບໍ່? ຈະຢູ່ນີ້ ອັນນີ້ຄືລາຄາເປີດນະ. ບາດນີ້ລາຄາປິດຢູ່ໃສ? ລາຄາປິດຈະຢູ່ນີ້ ບັດນີ້ລາຄາສູງສຸດຢູ່ໃສ? ຈະຢູ່ນີ້ ແລະ ລາຄາຕ່ຳສຸດຢູ່ໃສ? ຈະຢູ່ນີ້ ຂອງແທ່ງທຽນ buy ເນາະ. ແຕ່ຈື່ໄວ້ວ່າງ່າຍໆ ສຳລັບແທ່ງທຽນທີ່ຈະປິດ buy ຫຼືວ່າເປັນສີຂຽວໄດ້ ລາຄາປິດເນາະ ລາຄາປິດນີ້ ຕ້ອງສູງກວ່າລາຄາເປີດສະເໝີ. ໂອເຄນະ ບາດນີ້ມາເບິ່ງຝັ່ງ sell ເນາະ ມາເບິ່ງຝັ່ງ sell ກັນ ເຊັ່ນດຽວກັນເນາະ ປີ້ນກັນເລີຍ ກົງກັນຂ້າມກັນເລີຍ ກໍຄືພາກສ່ວນນີ້ກໍຈະເປັນເນື້ອທຽນ ຫຼືວ່າລຳທຽນນັ້ນເອງ. ແລ້ວກໍຕົວນີ້ກໍເປັນປາຍໄສ້ທາງເທິງ ອັນນີ້ກໍເປັນປາຍໄສ້ທາງລຸ່ມເນາະ. ຕົວນີ້ຈະເປັນລາຄາເປີດ ກົງກັນຂ້າມກັນເດີ ລາຄາເປີດຈະຢູ່ທາງເທິງສຳລັບແທ່ງ sell ແລະ ອັນນີ້ກໍຈະເປັນລາຄາສູງສຸດເນາະ ແລະ ຕົວນີ້ກໍຄືຈະເປັນລາຄາປິດ ແລະ ຕົວນີ້ກໍຈະເປັນລາຄາຕ່ຳສຸດນະ. ແຕ່ສິ່ງທີ່ຈະຢ້ຳບອກໃຫ້ຮູ້ວ່າແທ່ງນີ້ເປັນແທ່ງ sell ກໍຕໍ່ເມື່ອລາຄາປິດເນາະ ຕ່ຳກວ່າລາຄາເປີດ ນັ້ນກໍຄືຕົວນີ້ນັ້ນເອງ. ລາຄາປິດຕ່ຳກວ່າລາຄາເປີດ ໂອເຄເນາະ. ນີ້ກໍຄືເປັນທີ່ໄປ ແລະ ກໍທີ່ມາທີ່ທຸກຄົນຕ້ອງທຳຄວາມເຂົ້າໃຈກ່ອນວ່າ ກຣາຟແມ່ນຫຍັງ ແລະ ແທ່ງທຽນສີຂຽວແມ່ນຫຍັງ ແລະ ແທ່ງທຽນສີແດງແມ່ນຫຍັງ. ມາຮອດນີ້ທຸກຄົນເຂົ້າໃຈແລ້ວເນາະ. ໂອເຄ ຖ້າຫາກເຂົ້າໃຈແລ້ວ ເຮົາກໍສາມາດເລີ່ມທີ່ຈະເຂົ້າໄປເທຣດໄດ້. ຊຶ່ງໃນຂໍ້ມູນໃນການເທຣດທຸກຢ່າງຈະມີບອກໂຕເລກຊັດເຈນເນາະ ເວລາທີ່ເຮົາອອກອໍເດີ ເຖິງແບບວ່າເຮົາຈະເທຣດໃນ binary ແທ່ງທຽນສັ້ນ 30 ວິ ແຕ່ມັນຈະບອກໂຕເລກເຮົາຊັດເຈນວ່າ ເວລາທີ່ເຮົາ buy ເຮົາເຂົ້າອໍເດີເປີດເທົ່າໃດ ແລະ ອໍເດີປິດເທົ່າໃດ ເຮົາຊະນະ ຫຼື ເຮົາ loss ຫຼືວ່າເວລາເຮົາ sell ເນາະ ເວລາເຮົາ sell ເວລາເຮົາ sell ເຮົາເຂົ້າອໍເດີເທົ່າໃດ ຕອນໃດ ວິນາທີໃດ ແລ້ວລາຄາເປີດກັບລາຄາປິດເປັນແນວໃດເນາະ ຕົວນີ້ເຮົາເຫັນຊັດເຈນ. ໂອເຄ ລາຍລະອຽດຕໍ່ໄປ ດຽວເຮົາຈະໄປຮຽນຮູ້ຢູ່ໃນການເທຣດໃນຮອບຕໍ່ໄປ. ຕົວນີ້ໃຫ້ຮຽນຮູ້ພື້ນຖານຂອງແທ່ງທຽນກັນກ່ອນ ແລ້ວເຈີກັນໃນວິດີໂອຕໍ່ໄປ.